ລ້ວກໍເລົ່າປະສົບການມາເຮັດວຽກຢູ່ເກົາຫຼີໃຫ້ພີ່ນ້ອງຟັງເນາະ. ຖືກ 20 ກວ່າລ້ານເດ້ເນາະ ປະມານ ຕີຄ່າວໆ ປະມານ 25 ຂຶ້ນນີ້ແຫຼະພີ່ນ້ອງ. ມາລະດູການພີ່ນ້ອງ ຄືຂ້ອຍມາເນາະ ບາງຄົນກໍຮຽນມາກໍມີພີ່ນ້ອງ ໝູ່ບາງຄົນເນາະກໍຮຽນມາ ກໍໄລຍະເວລາຫຼາຍປີພີ່ນ້ອງ ນີ້ບໍ່ໄດ້ເສຍເນາະ ແຕ່ເຮົາຊິມີເປັນແບບໃບຕາດິນພີ່ນ້ອງເນາະ ຈຳ ແຕ່ເຮົາມານີ້ມາລະດູການ ບໍ່ໄດ້ຮຽນພີ່ນ້ອງເນາະ ພາສາຫຍັງກໍບໍ່ເປັນພີ່ນ້ອງເນາະ. ສຳລັບຄົນທີ່ຊິມາແບບວ່າຮຽນໃນໂທລະສັບເນາະ ແນະນຳຮຽນໂທລະສັບມາດີທີ່ສຸດນະພີ່ນ້ອງ ແບບວ່າກິນກັບກ້ອຍໝູນີ້ ອູ້ ແຈ່ມ ນີ້ໝາກ ເຫັນບໍ່ ນີ້ ສ່ຳກັບສອງນິ້ວພີ່ນ້ອງເອີຍ ມັນເປັນພິກຢວກ. ບາງຄົນມາກໍໂຊກດີເນາະ ຖືກບ່ອນດີກໍດີອີ່ຫຼີພີ່ນ້ອງ. ເຫຼືອຫາຄ່າກິນ ຄ່າຢູ່ ຄ່າພັກເຊົາ ຄ່າຫຍັງທຸກຢ່າງນະພີ່ນ້ອງ ເສຍຢູ່ປະມານລ້ານແປດ. ຢູ່ມະລະກໍ ມະລະກໍບໍ່ກ້າຊື້ເລີຍພີ່ນ້ອງ ແພງ ທຳໃຈແດ່ເນາະ. ບາງຄົນຄືລຸ້ນດຽວມານຳກັນນີ້ ໂຕນນຳກໍມີພີ່ນ້ອງ ໂຕນນຳຜູ້ໜຶ່ງເນາະ ສູ້ເອົາປະມານ 5 ເດືອນ 5 ເດືອນຍັງບໍ່ໄລ່ກໍໄດ້ເດ້ພີ່ນ້ອງ ປະມານແສນກວ່າບາດເນາະ. ສະບາຍດີເນາະພີ່ນ້ອງເນາະ ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າພີ່ນ້ອງ. ຄລິບນີ້ເປັນວັນຢຸດອີກຄືເກົ່າເນາະພີ່ນ້ອງ. ດຽວເຮົາຊິພາພີ່ນ້ອງມາອັບເດດສວນຫຼັງບ້ານເນາະ ສວນພິກຫຼັງບ້ານ ແລ້ວກໍເລົ່າປະສົບການມາເຮັດວຽກຢູ່ເກົາຫຼີໃຫ້ພີ່ນ້ອງຟັງເນາະ. ແລກໆເຮົາມາກໍມານຳບໍລິສັດເນາະພີ່ນ້ອງ ບໍລິສັດກໍເສຍຄ່າມາກະແບບບໍ່ໄດ້ເສຍເນາະ ແຕ່ເຮົາຊິມີເປັນແບບໃບຕາດິນພີ່ນ້ອງເນາະ ມັດຈຳເຂົາໄວ້ ຕ້ອງປະມານ 20 ຄູນ 20 ມັ້ງ ຈັ່ງຊິແບບພໍຄ່າອັນນັ້ນ ເຫຼືອບໍ່ເຖິງ 20 ຄູນ 20 ແຕ່ມີແບບເປັນດິນປຸກສ້າງຫຍັງກະຊິມາໄດ້. ແລ້ວເຮົາກະຖ້າອີກເນາະ ເວລາເຮົາສຳພາດຜ່ານແລ້ວ ເຮົາກະຖ້າ ແລ້ວກະເຮົາກະມີໃບຕາດິນ ມາກະເປັນມາລະດູການພີ່ນ້ອງ ຄືຂ້ອຍມາເນາະ ບາງຄົນກະຮຽນມາກະມີພີ່ນ້ອງ ໝູ່ບາງຄົນເນາະກະຮຽນມາ ກະໄລຍະເວລາຫຼາຍປີພີ່ນ້ອງ. ປະມານ 2 ປີເນາະ 2 ປີກວ່າ ແຕ່ເຮົາມານີ້ມາລະດູການ ບໍ່ໄດ້ຮຽນພີ່ນ້ອງເນາະ ພາສາຫຍັງກໍບໍ່ເປັນພີ່ນ້ອງເນາະ. ສຳລັບຄົນທີ່ຊິມາແບບວ່າຮຽນໃນໂທລະສັບເນາະ ແນະນຳຮຽນໂທລະສັບມາດີທີ່ສຸດນະພີ່ນ້ອງ ແບບວ່າພໍມີພື້ນຖານນະ ເວລາເພິ່ນເວົ້າຫຍັງຈັ່ງຊິເຂົ້າໃຈ. ຄືເຮົາມານີ້ກະ ເວລາເຮົາຜ່ານກວດສຸຂະພາບອີ່ຫຍັງຜ່ານເບິດແລ້ວກະ ມາກະມາແບບ ເຮົາມາລົງຢູ່ສະໜາມບິນເນາະ ແລ້ວກະ ໂອ້ ໝູຕົວໃຫຍ່ຂະໜາດ ທີ່ເຮົາເບິ່ງຄລິບແລ້ວເນາະ ຢູ່ນີ້ແບບມັນໜ່ວຍບໍ່ໃຫຍ່ປານໃດພີ່ນ້ອງ ປະມານສ່ຳນີ້ເນາະ ມັນກະສຸກແລ້ວ ສ່ຳນີ້ແລ້ວໃກ້ຊິສຸກແລ້ວ. ຄືຢູ່ບ້ານເຮົາມັນຊິນອນຢູ່ຕາມພື້ນເລີຍ ແຕ່ຢູ່ນີ້ມັນແບບຫ້ອຍ ແບບຄ້າຍໆແບບບັກແຕງບັກຖົ່ວຈັ່ງຊີ້ເນາະ. ນີ້ສວນຫຼັງບ້ານເຮົາ ເກັບໄວ້ກິນພີ່ນ້ອງເນາະ ເອົາໄວ້ກິນ. ຄືເຮົາມາກະລົງຢູ່ສະໜາມບິນຈັ່ງຊີ້ ເຮົາກໍມາຕໍ່ ມັນຊິມີສູນ ຄືມານຳກັນ ບາງຄົນກໍຖືກແບບງານອາລະໄວຈັ່ງຊີ້ພີ່ນ້ອງ ງານແບບ ງານອາລະໄວເປັນງານແບບທົ່ວໄປເນາະ ຄືຫົວໜ້າເຮົາຮັບງານມາຈັ່ງຊີ້ ເຮົາກໍໄປເຮັດ ເຮັດແຕ່ບໍ່ໄດ້ຢູ່ຈຸດດຽວຊີ້ພີ່ນ້ອງ ແບບວ່າເຮັດແບບ ຄືວ່າມື້ນີ້ປູກໝູ ມື້ຕໍ່ໄປຕ້ອງປູກແຕງ ມື້ຕໍ່ໄປປູກອຶຊີ້ ແບບວ່າມັນເປັນງານອາລະໄວເນາະ ງານທົ່ວໄປ ຫຼືວ່າເປັນແບບ ເປັນພາດທາມຈັ່ງຊີ້ເນາະ. ຄືຂ້ອຍມາມັນເປັນງານໃນ ງານປະຈຳພີ່ນ້ອງເນາະ ເຖົ້າແກ່ ແລ້ວເຮົາກໍຢູ່ປະຈຳເລີຍຈັ່ງຊີ້ນະ. ບາງຄົນມາກໍຄືຂ້ອຍມາເນາະ ບາງຄົນຄືແບບເຂົາຕັ້ງກຸ່ມກັນຈັ່ງຊີ້ນະພີ່ນ້ອງ. ບາງຄົນມາກໍໂຊກດີເນາະ ຖືກບ່ອນດີກໍດີອີ່ຫຼີພີ່ນ້ອງ. ຖືກບ່ອນດີກໍແບບນາຍຈ້າງແບບບໍ່ຫັກຄ່າເຊົ່າຫ້ອງ ບໍ່ຫັກຄ່າກິນຄ່າຢູ່ເນາະ ເຂົາໃຫ້ເຕັມເລີຍ. ຄືພວກແຊລົງກຸ່ມເນາະ ຄືຂ້ອຍກໍມີຄ່າກິນຄ່າຢູ່ເນາະ ເງິນເດືອນພື້ນຖານ 2,100,000 ກວ່າໆນີ້ແຫຼະພີ່ນ້ອງເນາະ ຈຳບໍ່ໄດ້ ຕ້ອງໄປເບິ່ງໃນສັນຍາເນາະ ມີສັນຍາຢູ່ໃນ ຫາເຫຼືອຫາຄ່າກິນ ຄ່າຢູ່ ຄ່າພັກເຊົາ ຄ່າຫຍັງທຸກຢ່າງນະພີ່ນ້ອງ ເສຍຢູ່ປະມານ 1,800,000 1,800,000 ກະແລ້ວແຕ່ເງິນເນາະພີ່ນ້ອງເນາະ ຄືວ່າ ຄືແລ້ວແຕ່ເຣດເງິນຈັ່ງຊີ້ນະ ຊ່ວງນີ້ກະປະມານ 14,000,000 ຕໍ່ 14,000,000 14,000,000 ປາຍໆແຫຼະພີ່ນ້ອງ ນ້ອງໆເສີດເຂົ້າໄປມັນບໍ່ຄືກັນແຕ່ລະມື້ 14,800,000 ກະ ພີ່ນ້ອງກໍລອງເອົາໄປຄູນເບິ່ງເນາະ ແຕ່ລະເຣດເງິນແຕ່ລະມື້ພີ່ນ້ອງ ມັນກໍບໍ່ເທົ່າກັນ. ໂອ້ ນີ້ໝາກຫຍັງກໍບໍ່ຮູ້ພີ່ນ້ອງ ຕ້ອງຖາມເຖົ້າແກ່ເນາະ ສຸກເລີຍ ກິນໄດ້ເດ້ສຸກເດ້ ຕ້ອງ ມັນແບບບໍ່ຄືກັນເນາະພີ່ນ້ອງ ແຕ່ລະມື້ ກໍລອງໄປຄູນເອົາເບິ່ງພີ່ນ້ອງເນາະ. ສຳລັບໃຜຊິມາເນາະ ກໍຕ້ອງທຳໃຈໄວ້ຢູ່ແລ້ວພີ່ນ້ອງ ເອົາແຮງມາສູ້ພີ່ນ້ອງ ເອົາແຮງມາສູ້ຢ່າງດຽວເລີຍເນາະ ກັບແບບຄວາມຮູ້ເລັກໆນ້ອຍໆແຫຼະພີ່ນ້ອງ ເວລາເພິ່ນໃຊ້ງານພໍຊິໄດ້ຮູ້ ແຕ່ເຮົາກໍຮູ້ຢູ່ເນາະ ເວລາເຮົາກໍເຄີຍເຮັດກະເສດຢູ່ບ້ານເຮົາມານະ ແບບວ່າເຄີຍເຮັດໄຮ່ເຮັດນາບໍ່ ວ່າຊັ້ນພີ່ນ້ອງ ແຕ່ກໍມາສູ້ເອົາເນາະ. ຄືຂ້ອຍເຮັດນີ້ ປູກໂສມກັບປູກພິກພີ່ນ້ອງ ສອງຢ່າງເນາະ ໂສມກໍຫຼາຍແຫຼະ 40-50 ສວນ ກ້ວຍເດ້ເວີຍ ກ້ວຍມາ 70-80 ພຸ້ນແຫຼະພີ່ນ້ອງ ປະມານນັ້ນເນາະ. ສຳລັບໃຜຊິມາກໍມາໄດ້ພີ່ນ້ອງ ແຕ່ລະບໍລິສັດ ແຕ່ວ່າຕ້ອງທຳໃຈແດ່ເນາະ ບາງຄົນຄືລຸ້ນດຽວມານຳກັນນີ້ ໂຕນນຳກໍມີພີ່ນ້ອງ ໂຕນນຳຜູ້ໜຶ່ງເນາະ ແບບວ່ານາຍຈ້າງແບບ ຈັ່ງໃດວະ ແບບເອົາປຽບຫຍັງກັນຫຼາຍຈັ່ງຊີ້ແຫຼະ ກໍເລີຍໂຕນ. ແລ້ວກໍມີບາງບ່ອນກໍແບບ ແບບເອົາປຽບຊີ້ນະ ແບບວ່າກາຍເວລາແຕ່ລະເທື່ອພີ່ນ້ອງ ແບບບໍ່ໄລ່ໂອທີໃຫ້ເນາະ ຄືວ່າຊົ່ວໂມງໜຶ່ງເຂົາຊິໄດ້ປະມານ 14,000 15,000 ແຕ່ບາງຄົນກໍເອົາເຮົາໄປເຮັດປະມານ 30 ນາທີ ແລ້ວກໍແບບບໍ່ໄລ່ໂອໃຫ້ເນາະ ເຮັດແຕ່ລະມື້ 30 ນາທີ 30 ນາທີຊີ້. ບາງບໍລິສັດກໍອາດຊິເຂົ້າໄປເຄຍເນາະ ບາງບໍລິສັດກໍເຄຍໄດ້ແດ່ບໍ່ໄດ້ແດ່ພີ່ນ້ອງ ແລ້ວແຕ່ບາງຄົນ. ຄືນີ້ເຂົ້າມາກໍ 3 ເດືອນກວ່າແລ້ວເນາະ ບາງຄົນຖືກບ່ອນດີກໍຄືວ່າແຫຼະພີ່ນ້ອງ ຊິຢູ່ຕໍ່ຈົນຮອດ 8 ເດືອນເນາະ ກຳນົດສູງສຸດ 8 ເດືອນ. ບາງຄົນຖືກບ່ອນບໍ່ດີກໍຢູ່ປະມານ 5 ເດືອນພີ່ນ້ອງ 5 ເດືອນ. ບາງຄົນຖືກບ່ອນບໍ່ດີຖືວ່າອົດສຸດໆແລ້ວເນາະ ແລ້ວກໍມາສູ້ເອົາພີ່ນ້ອງເນາະ ຖືກບ່ອນດີເຮົາກໍໂຊກດີໄປພີ່ນ້ອງ. ເງິນເດືອນກໍ 1,800,000 ກໍຖືກ 20 ກວ່າລ້ານແຫຼະເນາະ ປະມານ ຕີຄ່າວໆປະມານ 25 ຂຶ້ນນີ້ແຫຼະພີ່ນ້ອງ. ກໍລອງສູ້ເບິ່ງເນາະ ສຳລັບທ່ານໃດທີ່ຊິຢາກມາພີ່ນ້ອງ ສູ້ເອົາປະມານ 5 ເດືອນ 5 ເດືອນຍັງບໍ່ໄດ້ກໍໄດ້ເດ້ພີ່ນ້ອງ ປະມານແສນກວ່າບາດເນາະ. ຄັນພີ່ນ້ອງທີ່ຊິມາຄິດວ່າຫາຢູ່ທາງ ກທມ ເນາະ ສ່ວນຫຼາຍຄົນລາວເຮົາຊິໄປຫາເງິນຢູ່ແຖວ ກທມ ເນາະ ຫຼືວ່າແຖວປະເທດໄທພີ່ນ້ອງ. ຄັນວ່າ 5 ເດືອນຫາໄດ້ປະມານ 100,000 ກໍໂອເຄພີ່ນ້ອງ ຫຼືວ່າຫາໄດ້ປະມານ 5 ເດືອນຫາໄດ້ 60,000-70,000 ກໍໂອເຄພີ່ນ້ອງເນາະ ກໍຢູ່ໄດ້. ເພາະວ່າມາທາງນີ້ກໍຄ່າກິນກໍສູງແດ່ພີ່ນ້ອງ ຄືຂ້ອຍມາເຮັດຢູ່ນີ້ເນາະ ເຮັດປະມານສອງມື້ກໍກຸ້ມກິນໄດ້ພີ່ນ້ອງ ເດືອນໜຶ່ງເນາະ ຄ່າແຮງ ສຳລັບຄັນກິນຄັນຢູ່ ເພາະວ່າສິ່ງທີ່ນຳເຂົ້າມັນກໍອາດຊິແພງແດ່ພີ່ນ້ອງ. ແລ້ວກໍຄືຢູ່ບ້ານເຂົາກໍບໍ່ແພງພີ່ນ້ອງ ອາຫານເນາະ ແຕ່ໄປຕີເປັນເງິນບ້ານເຮົາມັນກໍສູງເນາະ ຄືຊື້ເປັດມາລາບປານນັ້ນກໍ 13,000 ຖືກເງິນຢູ່ບ້ານກໍປະມານແສນ 10,000 ກໍ 140,000 140,000 ອີກ 3,000 ກໍປະມານ 170,000-180,000 ພີ່ນ້ອງເນາະ ກໍສູສີກັບເປັດຢູ່ບ້ານບໍ່ວະ ກໍໂອເຄຢູ່ເນາະ. ຄືມື້ນັ້ນຊື້ໝາກຫຸ່ງມາຕຳ ໝາກຫຸ່ງອາດຊິບໍ່ມີມັ້ງ ຫຼືວ່າມະລະກໍແຫຼະເນາະ ອາດຊິບໍ່ມີພີ່ນ້ອງ 15,000 ມະລະກໍ 15,000 ປະມານ 10,000 ກໍ 140,000 ອີກ 5,000 ເກືອບ 200,000 ພີ່ນ້ອງ ປະມານ 190,000 180,000 190,000 ພຸ້ນແຫຼະເນາະ. ມັນກະບໍ່ໄດ້ກໍໂອເຄພີ່ນ້ອງ ຄືເຮົາມາ ຄືຂ້ອຍມາເນາະ ບ່ອນຢູ່ຫຍັງກໍໂອເຄ ຫົວໜ້າກໍໂອເຄຢູ່ພີ່ນ້ອງ. ສຳລັບທ່ານໃດຊິມາກະກຽມເດີພີ່ນ້ອງເນາະ ແຕ່ວ່າມັນກະຫ່າງໄກຈາກບ່ອນເຮົາຢູ່ພີ່ນ້ອງ ຫ່າງໄກຈາກຄອບຈາກຄົວເນາະ ຈາກພໍ່ຈາກແມ່ບໍ່ໄປຊັ້ນ ແຕ່ກໍມາສູ້ເອົາພີ່ນ້ອງ ແລ້ວກໍພ້າວກັບເມືອຫາແນວເຮັດຢູ່ບ້ານພີ່ນ້ອງເນາະ ເມືອຫາທຳທຸລະກິດຢູ່ບ້ານເຮົາ ລ້ຽງເປັດລ້ຽງໄກ່ບໍ່ ໃຜປຸກເຮືອນກໍມາປະມານສາມສີ່ເທື່ອກໍໄດ້ມັ້ງເນາະ. ຊ່ວງນີ້ເຮົາກໍບໍ່ຄ່ອຍໄດ້ລົງຄລິບພີ່ນ້ອງເອີຍ ຄາວຽກແດ່. ດຽວມື້ອື່ນ ຄືມື້ນີ້ເຮົາຢຸດເນາະ ມື້ອື່ນຫົວໜ້າຊິພາໄປເກັບໄອ້ໃບຢາສູບ ເພາະວ່າງານຢູ່ນີ້ມັນກໍເລີ່ມບໍ່ມີແລ້ວພີ່ນ້ອງ ມີແຕ່ຖາງພິກກັບຖາເກັບໂສມ. ຖາມຫົວໜ້າວ່າຮອດ 8 ເດືອນຢູ່ເນາະ ແຕ່ກໍຖ້າເບິ່ງຕົວຈິງພີ່ນ້ອງ ຕອນນີ້ກໍໄດ້ 3 ເດືອນກວ່າແລ້ວ. ລອງເບິ່ງ ລໍດູນຳກັນພີ່ນ້ອງ ດຽວເກັບໂສມເຮົາຊິຖ່າຍໃຫ້ພີ່ນ້ອງເບິ່ງເນາະ ແລ້ວກໍເອົາມາຝາກພີ່ຝາກນ້ອງນຳ ຢູ່ບ້ານວ່າຊັ້ນ ບອງເຫຼົ້າ. ບາຍພີ່ນ້ອງນີ້ມາເບິ່ງນີ້ເນາະ. ສຳລັບທ່ານໃດມີຄຳຖາມຢາກຖາມວ່າຢາກມາຈັ່ງໃດຈັ່ງໃດເນາະ ກໍແຊັດມາຖາມໄດ້ພີ່ນ້ອງ ຫຼືວ່າຄອມເມັນໄວ້ເນາະ ດຽວຊິທັກຫາ. ມາກໍບໍ່ໄດ້ຍາກພີ່ນ້ອງ ແລກໆກໍຕື່ນເຕັ້ນແດ່ແຫຼະເນາະ ແບບເກັງແດ່ອີ່ຫຍັງແດ່ ມັນກໍຕ້ອງມີເນາະພີ່ນ້ອງເນາະ ອາການເກັງໆ ແບບຄິດວ່າ ຊິຢູ່ໄດ້ບໍ່ ເປັນຈັ່ງໃດບໍ່ເນາະ. ເຮົາມາແລກໆກໍໜາວແລ້ວຕອນນີ້ ອູ້ ຂີ້ເຫື່ອ ຮ້ອນພີ່ນ້ອງ ສ່ຳບ້ານເຮົາແຫຼະຕອນນີ້ນີ້ ແຕ່ກໍບໍ່ສ່ຳຍາມຮ້ອນຢູ່ບ້ານເຮົາດອກພີ່ນ້ອງ ມັນກໍແບບຕົກກາງຄືນມາມັນກໍເຢັນຈັ່ງຊີ້ເນາະ. ຊ່ວງເຂົ້າມາແລກໆເນາະ ເດືອນໃກ້ຊິຮອດສົງການ ເດືອນ 3 ເດືອນ 4 ໜາວພີ່ນ້ອງ ຊ່ວງນັ້ນມາຕື່ນເຊົ້າມາຈະເປັນນ້ຳແຂງ ໜາວເນາະ ມັນເຢັນ. ສູ້ໆເອົາພີ່ນ້ອງເອີຍ ສຳລັບໃຜທີ່ເຮັດວຽກຢູ່ເກົາຫຼີນຳກັນ ທີ່ເຂົ້າມາເບິ່ງຄລິບນີ້ເນາະ ກໍສູ້ໆ ເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຮັກສາສຸຂະພາບເນາະ ມີສຸຂະພາບເຂັ້ມແຂງ ສູ້ໆເອົາພີ່ນ້ອງເອີຍ ເຮົາມາຫາເງິນເນາະ ເອົາແຮງແລກເງິນນີ້ ມາເບິ່ງສວນຄົວເຮົາ ອັບເດດໃຫ້ພີ່ນ້ອງເບິ່ງອີກຄັ້ງ. ນີ້ ບັກພິກ ບັກພິກ ສວນພິກເຮົານີ້ ພິກທີ່ເຮົາຊິເກັບກໍປະມານນີ້ແຫຼະພີ່ນ້ອງ ມັນບໍ່ທັນສຸກແຮງ. ນີ້ໝາກ ເຫັນບໍ່? ນີ້ ສ່ຳກັບ 2 ນິ້ວພີ່ນ້ອງເອີຍ ມັນເປັນພິກຫยวກ ປູກໃຫຍ່ຢູ່ຫັ້ນ ສວນໃຫຍ່. ອັບເດດພີ່ນ້ອງເບິ່ງອີກຄັ້ງເນາະ ຄລິບແລ້ວກໍຖ່າຍໃຫ້ພີ່ນ້ອງໄດ້ເບິ່ງ ຄລິບນີ້ມາເບິ່ງອີກພີ່ນ້ອງ. ຄລິບໜ້າຈະໄປສະຖານທີ່ອື່ນພີ່ນ້ອງ ຕອນນີ້ຢູ່ສວນຫຼັງບ້ານເຮົາກ່ອນ. ບັນຍາກາດນີ້ຈັກໝາກຫຍັງແຫຼະ ກິນໄດ້ບໍ່? ບໍ່ໄດ້ຖາມຫົວໜ້າ. ນີ້ ສຸກແລ້ວເດ້ນີ້ ກິນກະ ໂມໂກໂຢເນາະ ກິນພາສາບ້ານເຂົາ. ນີ້ໝາກໝູ່ພີ່ນ້ອງ ໄຮໄລ ໃຫຍ່ເຫຼືອເກີນ ໃຫຍ່ເຫຼືອເກີນ. ຄລິບແລ້ວໃຫ້ພີ່ນ້ອງເບິ່ງຢູ່ນີ້ເນາະ ມັນຊິມີຢູ່ນີ້ ນີ້ ມາ ມາພີ່ນ້ອງ ມາສູ່ເຮົາເນາະ. ນີ້ໝາກແຕງສວນຄົວເຮົາ ແຕງຍາວ. ນີ້ມື້ໜ້າຊື້ມະລະກໍ ມະລະກໍບໍ່ກ້າຊື້ເລີຍພີ່ນ້ອງ ແພງ. ບ່ອນເຮົາຢູ່ມັນມີຕະຫຼາດໄທເນາະ ອາຫານໄທມີເບິດ. ນີ້ບັກຫ່າ ບັກຫ່າ ພີ່ນ້ອງ ນີ້ມະເຂືອຍາວເຮົາ ເອີຍ ກິນກັບກ້ອຍໝູນີ້ ອູ້ ແຈ່ມເລີຍ ແຈ່ມເລີຍພີ່ນ້ອງ ແຈ່ວເລີຍເດ້ນີ້. ຜັກກະແຍງຫວຽດເຮົາເບິ່ງຄລິບແລ້ວເນາະ. ນີ້ ຜັກເຮົາ ສວນຄົວ. ໄປພີ່ນ້ອງ ບໍ່ໄດ້ຢ່າຫ່າງເນາະ ມາເວົ້າໃຫ້ພີ່ນ້ອງໄດ້ເບິ່ງເນາະ ການໄປການມາຢູ່ເກົາຫຼີເນາະ ວ່າເປັນແນວໃດພີ່ນ້ອງ. ດຽວຄລິບໜ້າຊິພາໄປສວນພິກບໍ່ ໄປຊັ້ນພີ່ນ້ອງ. ໄປ ຝາກເປັນກຳລັງໃຈໃຫ້ຊ່ອງເຮົາເດີພີ່ນ້ອງ ສູ້ໆເນາະ ຄົນລາວທຳງານໃນເກົາຫຼີ. ໄປ ລໍຊົມຄລິບໜ້ານຳກັນພີ່ນ້ອງ. ນີ້ເນາະ ໝາກນີ້ຫົວໜ້າບອກເກັບກິນ ຈັກໝາກຫຍັງແຫຼະ ຫຼອກແບບໝາກຊາກຸຣະ ຫຼອກແບບຊາກຸຣະເນາະ. ບັນຍາກາດຍາມແລງ.